ທ່ານ ທອງເພັດ ພຸດທະວົງ ບໍລິສັດ ໂປຣຄອນ ຈຳກັດ ແລະ ໂຮງງານ ພີຄອນ ຈຳກັດ ໄດ້ໃຫ້ສຳພາດຕໍ່ສື່ມວນຊົນ ເນື່ອງໃນໂອກາດຈັດງານບຸນສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ແລະ ຕ້ອນຮັບປີໃໝ່ 2026 ໃນວັນທີ 27 ທັນວາຜ່ານມາວ່າ ບໍລິສັດຂອງເພິ່ນແມ່ນໄດ້ຈັດງານທຳບຸນຮ່ວມກັນກັບຄອບຄົວ, ຍາດຕິພີ່ນ້ອງ, ລູກຄ້າ, ຄູ່ຮ່ວມທຸລະກິດ ແລະ ພະນັກງານຂອງບໍລິສັດໂຮງງານຮ່ວມກັນໃນທຸກໆປີ ກ່ອນສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ທີ່ຈະກ້າວເຂົ້າມາ. ເຊິ່ງປີນີ້ກໍເຊັ່ນດຽວກັນ, ໄດ້ນິມົນພະສົງສາມະເນນມາຮ່ວມພິທີຕັກບາດຢາດນ້ຳ ແລະ ໃຫ້ພອນແກ່ຜູ້ທີ່ມາຮ່ວມງານ ຕາມວັດທະນະທຳຮີດຄອງປະເພນີອັນດີງາມຂອງຊາວລາວ ທີ່ສືບທອດກັນມາແຕ່ບູຮານະການ ແລະ ທີ່ສຳຄັນແມ່ນເປັນພົບປະສັງສັນ ສະເຫຼີມສະຫຼອງຜົນສຳເລັດຂອງໜ້າທີ່ວຽກງານທີ່ລຸລ່ວງສຳເລັດຕະຫຼອດໄລຍະຜ່ານມາ. ເຊິ່ງບໍລິສັດ ໂປຣຄອນ ຈຳກັດ ແມ່ນໄດ້ເລີ່ມຕົ້ນທຸລະກິດມາແຕ່ປີ 2014 ໂດຍໄລຍະທຳອິດແມ່ນເປັນບໍລິສັດອອກແບບ ແລະ ກໍ່ສ້າງໂຄງເຫຼັກ. ຕໍ່ມາໃນປີ 2015 ຈຶ່ງໄດ້ເລີ່ມບຸກເບີກທຸລະກິດເສົາເຂັມ, ເຊິ່ງເປັນເຈົ້າທຳອິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ນຳໃຊ້ເຄື່ອງຈັກຕອກ, ກົດໄຮໂດລິກ ແລະ ເຈາະທີ່ທັນສະໄໝ. ຈາກດຳເນີນທຸລະກິດໄດ້ຫຼາຍປີ, ຕົກມາໃນປີ 2019 ຈຶ່ງໄດ້ເລີ່ມສ້າງຕັ້ງໂຮງຮຽນ ພີຄອນ ຜະລິດເສົາເຂັມ ຕັ້ງຢູ່ບ້ານໂຄກສະອາດ ເມືອງໄຊທານີ ນະຄອນຫຼວງວຽງຈັນ. ຮອດປີ 2022 ໄດ້ສຳເລັດການກໍ່ສ້າງໂຮງງານຜະລິດເສົາເຂັມຫຼັງທີ 1, ປີ 2023 ສຳເລັດຫຼັງທີ 2 ແລະ ຫຼັງທີ 3, ປັດຈຸບັນປີ 2025 ແມ່ນພວມຂະຫຍາຍກຳລັງການຜະລິດຢ່າງຕໍ່ເນື່ອງ, ໂດຍການສ້າງໂຮງງານຫຼັງທີ 4 ແລະ ອະນາຄົດກຽມຈະເປີດໂຮງງານຫຼັງທີ 5 ອີກໃນເດືອນເມສາ 2026 ເພື່ອຮັບຮອງຕາມຄວາມຕ້ອງການຂອງຕະຫຼາດ. ເຊິ່ງປັດຈຸບັນທາງໂຮງງານມີກຳລັງຜະລິດເສົາເຂັມຂະໜາດ 180 ຄູນ 180 ມິນລີແມັດ ຈົນເຖິງຂະໜາດ 400 ຄູນ 400 ມິນລີແມັດ, ສູງເຖິງ 850,000 ແມັດຕໍ່ປີ, ຜະລິດເສົາໄຟຟ້າ ແລະ ຄອນສາຍໄດ້ 55,500 ຕັນຕໍ່ປີ, ລວມໄປເຖິງການຜະລິດເບຕົງສຳເລັດຮູບເສັ້ນ, ກຳແພງສຳເລັດຮູບ, ທໍ່ລອດທາງ, ແຜ່ນພື້ນອັດແຮງ, ບລັອກຄອນເວີດ ແລະ ເສົາເຮືອນສຳເລັດຮູບ. ເຊິ່ງນັບຕັ້ງແຕ່ສ້າງຕັ້ງໂຮງງານມາເຖິງປັດຈຸບັນ ແມ່ນເປັນອີກຄວາມພາກພູມໃຈໜຶ່ງທີ່ໄດ້ມີສ່ວນຮ່ວມຊ່ວຍສັງຄົມ ແລະ ປະເທດຊາດ, ກໍຄືສາມາດຫຼຸດຜ່ອນການນຳເຂົ້າປະເພດເສົາເຂັມຈາກຕ່າງປະເທດ ແລະ ໄດ້ຊ່ວຍສ້າງວຽກເຮັດງານທຳໃຫ້ກັບປະຊາຊົນເປັນຈຳນວນຫຼາຍຮ້ອຍຄົນ. ກ່ອນອື່ນໝົດຂໍສະແດງຄວາມຂອບໃຈມານຳຍາດຕິພີ່ນ້ອງ, ໝູ່ຄູ່ ແລ້ວກະລູກຄ້າ, ຄູ່ຮ່ວມທຸລະກິດ ທີ່ມາຮ່ວມເສຍສະຫຼະເວລາອັນມີຄ່າທີ່ມາຮ່ວມໃນງານຂອງມື້ນີ້, ເຊິ່ງທາງບໍລິສັດໂປຣຄອນ ແລ້ວກະໂຮງງານພີຄອນຈຳກັດ ກໍມີຄວາມເຫຼື້ອມໃສສັດທາໃນສາສະໜາພຸດ ພະພຸດທະເຈົ້າ. ສະນັ້ນ ມື້ນີ້ເປັນເລີກງາມຍາມດີ ທີ່ທາງໂຮງງານເຮົາໄດ້ທຳບຸນໃສ່ບາດພະເກົ້າອົງ ເພື່ອເປັນສ່ວນກຸສົນໃຫ້ແກ່ເຈົ້າຖິ່ນເຈົ້າຖານ ນະ ທີ່ນີ້ທີ່ວ່າໂຮງງານເຮົາໄດ້ລ່ວງລ້ຳລ່ວງເກີນເປັນເວລາ 1 ປີອອກມາເນາະ. ສະນັ້ນ ນາມສາສະໜາກໍຂໍນ້ອມຄະນັບເຈົ້າຖິ່ນເຈົ້າຖານ ເຈົ້າດອນສະຖານທີ່ນີ້ແຫຼະ ໃຫ້ມັນເປັນມາຮ່ວມກັນສ້າງກັນສາສະຖານທີ່ນີ້ໃຫ້ຈະເລີນຮຸ່ງເຮືອງ. ແລະ ໃນນາມທຸລະກິດຂອງເຮົາກໍ ເປົ້າໝາຍເຮົາກັບມື້ນີ້ ຈຸດປະສົງງານກໍແມ່ນ ອັນທີໜຶ່ງກໍແມ່ນເພື່ອທຳບຸນໃສ່ບາດໃຫ້ເຈົ້າຖິ່ນເຈົ້າຖານ, ອັນທີສອງ ເພື່ອເປັນພາເຂົ້າສາມັກຄີລະຫວ່າງອ້າຍນ້ອງ ຍາດຕິພີ່ນ້ອງ ໝູ່ຄູ່ ແລະ ຄູ່ຄ້າທຸລະກິດ, ອັນທີສາມມາກໍເປັນການເປີດໂຮງງານເຮົາແບບຍ່ອມໆ ເປັນ pre-opening ເຊິ່ງປີໜ້າ ປີທີສາມ ເຮົາຈະໄດ້ເຮັດເປັນ grand opening ຢ່າງເປັນທາງການເນາະ. ສະນັ້ນ ໃນນາມສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຂ້າພະເຈົ້າ ຜູ້ທ່ານ ທອງເພັດ ພຸດທະວົງ ໃນປະທານບໍລິສັດ ຂໍອວຍພອນໄຊອັນປະເສີດໃຫ້ແກ່ບັນດາທ່ານທີ່ມາຮ່ວມງານ, ຍາດຕິພີ່ນ້ອງ, ໝູ່ຄູ່ມິດສະຫາຍທຸກຄົນ ຂໍໃຫ້ມີສຸຂະພາບແຂງແຮງ ແລະ ຕັ້ງໜ້າຕັ້ງຕາທຳໜ້າທີ່ຂອງໃຜລາວໃຫ້ສຳເລັດຕາມການຊີ້ນຳຂອງພາກລັດເຮົາເນາະ. ແຕ່ລະປີເຮົາຈະມີການສ້າງ ເຮັດກິດຈະກຳ ເຊິ່ງເປັນການຕອບແທນບຸນຄຸນເຈົ້າຖິ່ນເຈົ້າຖານ, ອ້າຍນ້ອງພະນັກງານ, ລູກຄ້າ. ອັນນີ້ເປັນພາເຂົ້າສາມັກຄີຫຼັກທີ່ເຮົາ ຈຸດປະສົງຫຼັກເຮົາຢາກມາ ເອີ້ນວ່າ ເອີ້ນມາຄົນກິນເພື່ອສະແດງຄວາມຂອບໃຈທີ່ທຸກຄົນເສຍແຮງ ເສຍໃຈ ເສຍເວລາທີ່ທຸ່ມເທເພື່ອໂຮງງານເຮົາ ເພື່ອການສ້າງສາພັດທະນາເນາະ ແລ້ວກໍເປັນການໂປຣໂມດສິນຄ້າຂອງໂຮງງານພີຄອນເຮົາ ເຊິ່ງໂຮງງານເຮົາເປັນໂຮງງານທີ່ຜະລິດເສົາໄຟຟ້າ, ເສົາເຂັມ ແລະ ອຸປະກອນເບຕົງສຳເລັດຮູບ ຖືວ່າໃຫຍ່ທີ່ສຸດໃນປະເທດລາວ. ນະ ຕອນນີ້ຖືວ່າເຮົາກ້າເວົ້າໄດ້ເລີຍວ່າໂຮງງານເຮົາເປັນໂຮງງານທີ່ໃຫຍ່ທີ່ສຸດໃນປະເທດລາວ ແລ້ວກະການຜະລິດຂອງເຮົາແມ່ນເນັ້ນຄຸນນະພາບ ຄຸນນະພາບຂອງສິນຄ້າ, ຄຸນນະພາບການບໍລິການ ແລະ ການໃສ່ໃຈເນາະ. ສະນັ້ນກໍມື້ນີ້ເຫັນລູກຄ້າມາກໍດີໃຈ, ທຸກຄົນມາດ້ວຍໃຈແທ້ໆ. ຊຶ່ງອັນນີ້ຄືໝາກຜົນຂອງການທີ່ວ່າເຮົາເນັ້ນການບໍລິການ, ເນັ້ນຄຸນນະພາບ, ເຮົາບໍ່ເນັ້ນໂຄສະນາເນາະ ເຮົານີ້ນະ. ເນື່ອງໃນໂອກາດສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ ຄ.ສ. 2026 ທີ່ຈະມາເຖິງນີ້, ປະທານບໍລິສັດກໍໄດ້ອວຍພອນໃຫ້ບັນດາການນຳພັກລັດ ຕະຫຼອດປະຊາຊົນລາວທຸກທົ່ວໜ້າ ຈົ່ງມີຄວາມສຸກສົມຫວັງກັບຊີວິດ, ປະສົບຜົນສຳເລັດໃນໜ້າທີ່ການງານ, ຊ່ວຍກັນຜັກດັນໃຫ້ປະເທດຊາດຂອງເຮົາຈະເລີນຮຸ່ງເຮືອງ, ພ້ອມເປັນກຳລັງໃຈໃຫ້ພະນັກງານທຸກຄົນ ແລະ ຝາກເຖິງປະຊາຊົນລາວໃຫ້ຊ່ວຍສະໜັບສະໜູນ ຊົມໃຊ້ສິນຄ້າລາວໃຫ້ຫຼາຍຂຶ້ນ ເພື່ອຫຼຸດຜ່ອນການນຳເຂົ້າຈາກຕ່າງປະເທດ. ສ່ວນຜູ້ປະກອບການນັກທຸລະກິດພາຍໃນປະເທດ ກໍຂໍໃຫ້ພັດທະນາຜະລິດຕະພັນ ຫຼື ທຸລະກິດຂອງຕົນເອງໃຫ້ມີຄຸນນະພາບທຽບເທົ່າກັບພາກພື້ນ ແລະ ສາກົນ ເພື່ອເປັນທາງເລືອກທີ່ດີໃຫ້ກັບສັງຄົມໄດ້. ໃນທ້າຍອາທິດຜ່ານມາ, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະກົມກະຊວງທີ່ກ່ຽວຂ້ອງ ໄດ້ລົງເຄື່ອນໄຫວຕິດຕາມຊຸກຍູ້ວຽກງານຢູ່ແຂວງບໍລິຄຳໄຊ ໂດຍການຕ້ອນຮັບ ແລະ ຮ່ວມຜ່າທາງຂອງທ່ານ ຄອນສະຫວັນ ສຸກຂະເສີມ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງບໍລິຄຳໄຊ. ໃນໂອກາດດຽວກັນ, ຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງ ໄດ້ນຳພາທ່ານລັດຖະມົນຕີພ້ອມດ້ວຍຄະນະ ລົງຢ້ຽມຢາມໂຮງງານຜະລິດນ້ຳປາແດກຕົ້ມສຸກກາສາມດາວ ຢູ່ບ້ານຫ້ວຍສຽດ ເມືອງປາກຊັນ. ທ່ານນາງ ວິໄລວັນ ພູນສະລິດ ໃນນາມເຈົ້າຂອງໂຮງງານ ໄດ້ນຳສະເໜີກ່ຽວກັບຈຸດປະສົງເປົ້າໝາຍໃນການສ້າງຕັ້ງໂຮງງານແຫ່ງດັ່ງກ່າວຂຶ້ນ ເພື່ອໃຫ້ສອດຄ່ອງກັບລະບຽບຫຼັກການ ແລະ ໄດ້ຮັບອະນຸຍາດຂຶ້ນທະບຽນ ອຍ ຈາກກະຊວງສາທາລະນະສຸກ, ກົມອາຫານ ແລະ ຢາ. ທັງນີ້ກໍເພື່ອຢາກເຮັດໃຫ້ຜະລິດຕະພັນລາວເຮົາມີຄວາມເປັນມາດຕະຖານທີ່ດີ ແລະ ເປັນທີ່ຍອມຮັບຂອງສັງຄົມທັງພາຍໃນ ແລະ ກ້າວໄປສູ່ການຜະລິດສິນຄ້າສົ່ງອອກຕ່າງປະເທດໃນອະນາຄົດ. ຜະລິດຕະພັນນ້ຳປາແດກເປັນສິນຄ້າບຸລິມະສິດທີ່ລັດຖະບານຊຸກຍູ້ສົ່ງເສີມການຜະລິດ ແລະ ຈຳໜ່າຍ. ປັດຈຸບັນໂຮງງານແຫ່ງດັ່ງກ່າວແມ່ນສາມາດຜະລິດໄດ້ 3,000 ລິດຕໍ່ວັນ, ປະລິມານບັນຈຸ 350 ມິນລີລິດຕໍ່ຕຸກ. ປັດຈຸບັນນ້ຳປາແດກສຳເລັດຮູບກາສາມດາວ ແມ່ນມີຈຳໜ່າຍພາຍໃນແຂວງບໍລິຄຳໄຊ, ນະຄອນຫຼວງວຽງຈັນ, ແຂວງຄຳມ່ວນ, ສະຫວັນນະເຂດ ແລະ ແຂວງຈຳປາສັກ ເປັນຕົ້ນ, ໂດຍມີຄູ່ຮ່ວມທຸລະກິດເປັນຕົວແທນຈຳໜ່າຍໃນແຕ່ລະເຂດ ໃນແຕ່ລະແຂວງ. ໂອກາດດັ່ງກ່າວ, ເຈົ້າຂອງໂຮງງານຍັງໄດ້ສະເໜີຕໍ່ທ່ານລັດຖະມົນຕີ ຈົ່ງໄດ້ຊ່ວຍຊີ້ແນະແນວທາງ ເພື່ອຊຸກຍູ້ສົ່ງເສີມຜັກດັນ ໃຫ້ພາກສ່ວນທີ່ກ່ຽວຂ້ອງຈົ່ງໄດ້ໃຫ້ການຮ່ວມມືໃນການສ້າງມາດຕະການຈຳກັດສິນຄ້ານຳເຂົ້າຈາກຕ່າງປະເທດ ເພື່ອຫັນມາໃຊ້ຜະລິດຕະພັນພາຍໃນປະເທດທີ່ສາມາດຜະລິດໄດ້. ທີ່ຈັດຂຶ້ນໃນວັນທີ 22 ຫາ 24 ທັນວາຜ່ານມາ ທີ່ເດີ່ນງົວຊົນງົວ ບ້ານທົ່ງຈະເລີນ ເມືອງຄຳເກີດ ແຂວງບໍລິຄຳໄຊ ພາຍໃຕ້ການເປັນປະທານຂອງທ່ານ ກີ ຊົງລາວັງ ຮັກສາການເຈົ້າເມືອງຄຳເກີດ, ທ່ານ ເຮືອນວິໄລ ຈັນທະລາພັນ ຮອງເລຂາຄະນະບໍລິຫານງານພັກແຂວງ, ຮອງປະທານສະພາປະຊາຊົນແຂວງບໍລິຄຳໄຊ, ມີບັນດາການນຳຂັ້ນເມືອງ, ຂັ້ນແຂວງ, ບໍລິສັດ, ນັກທຸລະກິດ ຕະຫຼອດຮອດຊາວເມືອງເຂົ້າຮ່ວມ. ທ່ານ ກີ ຊົງລາວັງ ໄດ້ຜ່ານປະຫວັດຄວາມເປັນມາຂອງບຸນກິນຈຽງໜໍ່ເປເຈົ້າ, ເຊິ່ງທ່ານໃຫ້ຮູ້ວ່າ ເຜົ່າມົ້ງແມ່ນໄດ້ດຳລົງຊີວິດໃນດິນແດນລ້ານຊ້າງມາຫຼາຍພັນປີ ແລະ ຕັ້ງຖິ່ນຖານຢູ່ເຂດພູສູງຂອງປະເທດຈີນ ແລະ ທຳມາຫາກິນດ້ວຍການປູກຝັງ, ລ້ຽງສັດມາໂດຍຕະຫຼອດ. ແຕ່ໄດ້ເກີດໄພແຫ້ງແລ້ງຫຼາຍປີຕິດຕໍ່ກັນ, ເຮັດໃຫ້ປະຊາຊົນບໍ່ສາມາດທຳການຜະລິດ, ເຮັດໃຫ້ຊີວິດການເປັນຢູ່ພົບຄວາມຫຍຸ້ງຍາກ. ດັ່ງນັ້ນ ປະຊາຊົນເຜົ່າມົ້ງຈຶ່ງມາປຶກສາຫາລືກັນ ເພື່ອຈັດພິທີນົບໄຫວ້ເທວະດາ ແລະ ບັນພະບຸລຸດຜູ້ທີ່ລ່ວງລັບໄປ ເພື່ອໃຫ້ສົ່ງຝົນມາໃຫ້ໄດ້ທຳການຜະລິດ. ຫຼັງຈາກນັ້ນກໍເກີດມີຝົນຕົກ, ເຮັດໃຫ້ປະຊາຊົນເຜົ່າມົ້ງຈຶ່ງສາມາດທຳການຜະລິດ, ທຳມາຫາກິນ, ໃຜໆກໍສຸມໃສ່ໜ້າວຽກຂອງຕົນ, ຈົນປີນັ້ນບໍ່ມີໂອກາດໄດ້ພັກຜ່ອນ, ບໍ່ມີໂອກາດໄປຢາມພີ່ນ້ອງ, ເພື່ອນມິດສະຫາຍ. ມາຮອດທ້າຍປີ ແຕ່ລະຄອບຄົວມີເຂົ້າເຕັມເລົ້າ, ມີຢູ່ມີກິນ, ບໍ່ອຶດຫິວ. ດັ່ງນັ້ນ ພໍຮອດເດືອນ 12 ລາວຂອງແຕ່ລະປີ, ປະຊາຊົນລາວຊົນເຜົ່າມົ້ງຈຶ່ງໄດ້ຈັດງານບຸນກິນຈຽງໜໍ່ເປເຈົ້າ, ກໍຄືບຸນປີໃໝ່ຂອງຊົນເຜົ່າມົ້ງ, ເຊິ່ງໄດ້ມີການຈັດທຳພິທີກຳທາງສາສະໜາ ເພື່ອເປັນການທົດແທນບຸນຄຸນຂອງເຈົ້າດິນເຈົ້າດອນ, ເຈົ້າຟ້າເທວະດາ ແລະ ບັນພະບຸລຸດ, ເພື່ອເປັນການຂອບໃຈ ແລະ ສະແດງຄວາມຮູ້ບຸນຄຸນ, ພ້ອມກັນສະເຫຼີມສະຫຼອງພົບປະສັງສັນ ແລະ ສ້າງກິດຈະກຳຕ່າງໆ ເພື່ອສ້າງຄວາມສາມັກຄີ. ບຸນໜໍ່ເປເຈົ້າ ແມ່ນບຸນປີໃໝ່ຂອງຊົນເຜົ່າມົ້ງ, ເຊິ່ງເປັນບຸນປະເພນີອັນດີງາມຂອງເຜົ່າ, ຕິດພັນກັບວິຖີຊີວິດແບບແຜນດຳລົງຊີວິດມາແຕ່ດົນນານຂອງຊົນເຜົ່າມົ້ງ ທີ່ເຊື່ອຖືບັນພະບຸລຸດ, ເຊິ່ງໄດ້ຈັດຂຶ້ນໃນໄລຍະເດືອນທັນວາ ຫາເດືອນມັງກອນຂອງທຸກໆປີ, ເຊິ່ງໃນພາສາຂອງຊົນເຜົ່າມົ້ງຈະເອີ້ນວ່າ ໜໍ່ເປເຈົ້າ, ເຊິ່ງໝາຍເຖິງກິນ 30 ເວລາສິ້ນເດືອນ, ສິ້ນປີ ຫຼືວ່າມື້ແຮມ 15 ຄ່ຳຂອງເດືອນ 12 ຂອງທຸກໆປີ. ພິທີຈັດຂຶ້ນໃນວັນທີ 26 ທັນວາ 2025 ໂດຍການເຂົ້າຮ່ວມຂອງທ່ານ ຄຳແສງ ອາລີ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ, ທ່ານ ສົມສັກ ສຸພິໄລ ຫົວໜ້າພະແນກສຶກສາທິການ ແລະ ກິລາແຂວງອຸດົມໄຊ, ມີບັນດາຫົວໜ້າ, ຮອງຫົວໜ້າພະແນກການ, ສະຫະພັນນັກກິລາ, ຄູຝຶກ ແລະ ນັກກິລາແຕ່ລະປະເພດເຂົ້າຮ່ວມ. ການເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ລະຫວ່າງວັນທີ 13 ຫາ 25 ພະຈິກ 2025 ແລະ ງານມະຫະກຳກິລາຄົນພິການຄັ້ງທີ 4 ລະຫວ່າງວັນທີ 14 ຫາ 19 ທັນວາ 2025 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ໄດ້ບັນຈຸປະເພດກິລາເຂົ້າແຂ່ງຂັນທັງໝົດ 33 ປະເພດກິລາ. ໃນນັ້ນ, ແຂວງອຸດົມໄຊໄດ້ສົ່ງເຂົ້າແຂ່ງຂັນສີ່ປະເພດກິລາ, ມີນັກກິລາ ແລະ ຄູຝຶກເຂົ້າຮ່ວມ 17 ຄົນ, ຍິງສອງຄົນ. ຜ່ານການເຂົ້າຮ່ວມແຂ່ງຂັນ 15 ປະເພດກິລາ, ແຂວງອຸດົມໄຊສາມາດສ້າງຜົນງານ ແລະ ຍາດໄດ້ຫຼຽນລາງວັນທັງໝົດ 23 ຫຼຽນ ຈາກ 11 ປະເພດກິລາ. ໂອກາດນີ້ ທ່ານ ຄຳແສງ ອາລີ ໄດ້ມີຄຳເຫັນໂອ້ລົມ. ກ່ອນອື່ນ ທ່ານໄດ້ຍ້ອງຍໍຊົມເຊີຍຕໍ່ຜົນສຳເລັດ ແລະ ຜົນງານທີ່ຍາດມາໄດ້, ພ້ອມຮຽກຮ້ອງມາຍັງບັນດາຄະນະຮັບຜິດຊອບ, ສະຫະພັນກິລາ, ຄູຝຶກ ຕະຫຼອດຮອດນັກກິລາທຸກປະເພດ ແລະ ນັກທຸລະກິດທັງພາຍໃນ ແລະ ຕ່າງປະເທດ ທີ່ດຳເນີນທຸລະກິດຢູ່ພາຍໃນແຂວງ, ຈົ່ງສືບຕໍ່ປະກອບສ່ວນທາງດ້ານເຫື່ອແຮງ, ສະຕິປັນຍາ ແລະ ວັດຖຸປັດໄຈ ເພື່ອສ້າງນັກກິລາຂອງແຂວງໃຫ້ມີຄວາມພ້ອມໃນການເຂົ້າຮ່ວມງານມະຫະກຳກິລາແຫ່ງຊາດໃນປີ 2028 ຢູ່ແຂວງຈຳປາສັກ. ພ້ອມກັນສືບຕໍ່ນຳພາຝຶກຊ້ອມບັນດານັກກິລາທຸກປະເພດໃຫ້ເປັນປົກກະຕິ ແລະ ຕໍ່ເນື່ອງ, ໃຫ້ພະແນກສຶກສາທິການ ແລະ ກິລາສ້າງເງື່ອນໄຂເພື່ອຄວາມອຳນວຍຄວາມສະດວກໃຫ້ແກ່ບັນດາສະຫະພັນກິລາປະເພດຕ່າງໆ ໄດ້ເຄື່ອນໄຫວເປັນປົກກະຕິ, ຂົນຂວາຍໃຫ້ທຸກເພດທຸກໄວຫັນມາຫຼິ້ນກິລາເພື່ອສຸຂະພາບ ແລະ ພັດທະນາວຽກງານກິລາຢູ່ແຂວງອຸດົມໄຊໃຫ້ນັບມື້ນັບດີຂຶ້ນກວ່າເກົ່າ. ເພື່ອເປັນການສະຫຼຸບຕີລາຄາຄືນ ແລະ ຖອດຖອນບົດຮຽນ, ຜົນສຳເລັດ, ຂໍ້ສະດວກ, ຂໍ້ຄົງຄ້າງ, ເພື່ອເປັນບົດຮຽນໃນການຈັດຕັ້ງປະຕິບັດວຽກງານຕ່າງໆ ໃຫ້ມີຜົນສຳເລັດຍິ່ງຂຶ້ນກວ່າເກົ່າ. ດັ່ງນັ້ນ, ນະຄອນຫຼວງວຽງຈັນ ຮ່ວມກັບກະຊວງສຶກສາທິການ ແລະ ກິລາ ໄດ້ຈັດກອງປະຊຸມຖອດຖອນບົດຮຽນໃນການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຂຶ້ນໃນວັນທີ 29 ທັນວາ 2025 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ແລະ ທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ. ໃນກອງປະຊຸມ, ທ່ານນາງ ຫຼີ ປາເອຍ ຫຼີບົວເປົ້າ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ລາຍງານວ່າ ງານມະຫະກຳກິລາແຫ່ງຊາດຄັ້ງນີ້ໄດ້ສ້າງຄວາມສາມັກຄີ, ມິດຕະພາບ, ຄວາມເບີກບານມ່ວນຊື່ນໃຫ້ແກ່ປະຊາຊົນບັນດາເຜົ່າ, ທັງເປັນການປຸກລະດົມຈິດໃຈຂອງປວງຊົນລາວ ກໍຄື ຊາວນະຄອນຫຼວງວຽງຈັນ ໃນການສ້າງຂະບວນການຮອບດ້ານ ເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ງານມະຫະກຳກິລາຄັ້ງນີ້ແມ່ນເປັນຂີດໝາຍແຫ່ງມະຫາສາມັກຄີຂອງປວງຊົນລາວ, ເຊິ່ງມັນສະແດງອອກບັນດາແຂວງ, ນະຄອນຫຼວງ ແລະ ກະຊວງ ໄດ້ສົ່ງຄະນະນຳ, ຄູຝຶກ ແລະ ນັກກິລາ ເຂົ້າຮ່ວມທັງໝົດ 9,495 ຄົນ, ມີມວນຊົນເຂົ້າຮ່ວມຊົມ, ຮ່ວມເຊຍ, ຮ່ວມພິທີເປີດ ແລະ ຮ່ວມພິທີປິດຢ່າງຫຼວງຫຼາຍ. ການຈັດການແຂ່ງຂັນນະຄອນຫຼວງວຽງຈັນເກມຄັ້ງນີ້ ໄດ້ຈັດແຂ່ງຂັນໃນ 33 ປະເພດກິລາ, ຊິງຫຼຽນທັງໝົດ 1,563 ຫຼຽນ, ໃນນີ້ຫຼຽນຄຳ 424 ຫຼຽນ, ຫຼຽນເງິນ 425 ຫຼຽນ ແລະ ຫຼຽນທອງ 631 ຫຼຽນ. ມີການແຂ່ງຂັນຮ່ວມຂອງ 21 ພາກສ່ວນຈາກສາມກະຊວງ, ນະຄອນຫຼວງວຽງຈັນ ແລະ 17 ແຂວງໃນທົ່ວປະເທດ. ຜົນການແຂ່ງຂັນອັນດັບທີ 1 ໄດ້ແກ່ນະຄອນຫຼວງວຽງຈັນ ໄດ້ 109 ຫຼຽນຄຳ, 91 ຫຼຽນເງິນ ແລະ 119 ຫຼຽນທອງ, ລວມທັງໝົດ 59 ຫຼຽນ. ອັນດັບທີສອງໄດ້ແກ່ກະຊວງປ້ອງກັນປະເທດໄດ້ 68 ຫຼຽນຄຳ, 43 ຫຼຽນເງິນ ແລະ 57 ຫຼຽນທອງ, ລວມທັງໝົດ 168 ຫຼຽນ. ອັນດັບທີສາມໄດ້ແກ່ແຂວງຄຳມ່ວນໄດ້ 56 ຫຼຽນຄຳ, 41 ຫຼຽນເງິນ ແລະ 77 ຫຼຽນທອງ, ລວມທັງໝົດ 174 ຫຼຽນ. ການຈັດການແຂ່ງຂັນຄັ້ງນີ້ໄດ້ນຳໃຊ້ລະບົບທັນສະໄໝເຂົ້າມາຄຸ້ມຄອງ ແລະ ບໍລິຫານ, ເຊິ່ງໄດ້ພັດທະນາໂດຍກຳມະການເຕັກນິກຈັດການແຂ່ງຂັນ ຮ່ວມກັບບຸກຄະລາກອນຈາກມະຫາວິທະຍາໄລແຫ່ງຊາດລາວ. ຈຸດປະສົງແມ່ນເພື່ອຮັບປະກັນຄວາມຖືກຕ້ອງ, ເຊິ່ງລະບົບດັ່ງກ່າວປະກອບມີສີ່ລະບົບໃຫຍ່ຄື ເວັບໄຊທາງການຂອງງານ, ລະບົບລົງທະບຽນອອກບັດອອນລາຍ, ລະບົບຈັດການແຂ່ງຂັນ ແລະ ລະບົບລາຍງານຜົນການແຂ່ງຂັນອອນລາຍ. ທັງນີ້ກໍເພື່ອຮັບປະກັນຄວາມວ່ອງໄວ ແລະ ປະຢັດທັງຜູ້ຈັດ ແລະ ຜູ້ເຂົ້າຮ່ວມການແຂ່ງຂັນ, ຍົກສູງມາດຕະການການຈັດການແຂ່ງຂັນກິລາລະດັບຊາດໃຫ້ທຽບເທົ່າກັບລະດັບພາກພື້ນ ແລະ ສາກົນ. ການແຂ່ງຂັນມີຄຸນນະພາບ, ຍຸຕິທຳ ແລະ ສາມາດຄັດເລືອກໄດ້ນັກກິລາທີ່ມີຝີມືໂດດເດັ່ນ. ສ່ວນແຜນງົບປະມານທີ່ໄດ້ຮັບອະນຸມັດຈາກກະຊວງການເງິນ ລວມທັງໝົດແມ່ນ 150 ຕື້ກີບ. ຕາມການສັງລວມແຜນລາຍຈ່າຍງົບປະມານຮັບໃຊ້ເບື້ອງຕົ້ນ 187.68 ຕື້ກີບ. ໃນນີ້ແຜນສະເໜີຂອງບັນດາກຳມະການທີ່ສະເໜີມາເປັນຈຳນວນ 157.68 ຕື້ກີບ ແລະ ການຄາດຄະເນເຜື່ອແຫ່ໄວ້ສຸກເສີນ 30 ຕື້ກີບ. ຜ່ານການຄົ້ນຄວ້າຮ່ວມກັນ, ບັນດາກຳມະການທີ່ກ່ຽວຂ້ອງກໍໄດ້ຕັດບາງໜ້າວຽກທີ່ຈຳເປັນ. ສ່ວນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໄດ້ມີຄະນະນັກກິລາຈາກ 17 ແຂວງ ແລະ ນະຄອນຫຼວງເຂົ້າຮ່ວມພາຍໃຕ້ຄຳຂວັນທີ່ວ່າ ມິດຕະພາບ, ສະເໝີພາບ ແລະ ການພັດທະນາ. ການຈັດງານຄັ້ງນີ້ຍັງເປັນຂີດໝາຍໜຶ່ງທີ່ສຳຄັນໃນການໂຄສະນາເຖິງບົດບາດການນຳພາຂອງພັກລັດຖະບານທີ່ມີຄວາມເປັນຫ່ວງເປັນໃຍ ແລະ ຄວາມເອົາໃຈໃສ່ຕໍ່ການປະຕິບັດນະໂຍບາຍຕໍ່ຄົນພິການຢູ່ພາຍໃນປະເທດ ແລະ ຍັງໄດ້ຮັບການຍ້ອງຍໍຊົມເຊີຍຈາກອົງການຈັດຕັ້ງສາກົນ ແລະ ສັງຄົມຢູ່ພາຍໃນ ແລະ ຕ່າງປະເທດ. ການແຂ່ງຂັນມີເກົ້າປະເພດ, ເຈັດສະໜາມແຂ່ງຂັນ, ສ້າງລະບົບລົງທະບຽນນັກກິລາແບບອອນລາຍ ແລະ ລະບົບລາຍງານຜົນການແຂ່ງຂັນແບບອອນລາຍທີ່ທັນສະໄໝເຂົ້າໃນການແຂ່ງຂັນ, ເຊິ່ງມີນັກກິລາລົງທະບຽນຈາກ 17 ແຂວງ, ໜຶ່ງນະຄອນຫຼວງ, ມີຄະນະນຳ 211 ທ່ານ, ຄູຝຶກ, ຜູ້ຊ່ວຍ 184 ທ່ານ ແລະ ນັກກິລາ 313 ທ່ານ, ລວມທັງໝົດ 708 ທ່ານ. ມີການແຂ່ງຂັນທັງໝົດ 172 ລາຍການ, ຊິງຫຼຽນຄຳ, ຫຼຽນເງິນ, ຫຼຽນທອງຢ່າງລະ 172 ຫຼຽນ. ຜ່ານການແຂ່ງຂັນກິລາເກົ້າປະເພດ, ໃຊ້ເວລາໃນການແຂ່ງຂັນ 6 ວັນ, ດ້ວຍບັນຍາກາດຟົດຟື້ນ. ອັນດັບທີ 1 ນະຄອນຫຼວງວຽງຈັນໄດ້ 28 ຫຼຽນຄຳ, 34 ຫຼຽນເງິນ ແລະ 22 ຫຼຽນທອງ, ລວມທັງໝົດ 84 ຫຼຽນ. ອັນດັບທີ 2 ແຂວງເຊກອງໄດ້ 19 ຫຼຽນຄຳ, 10 ຫຼຽນເງິນ ແລະ 6 ຫຼຽນທອງ, ລວມທັງໝົດ 35 ຫຼຽນ. ອັນດັບທີ 3 ແຂວງສະຫວັນນະເຂດໄດ້ 19 ຫຼຽນຄຳ, 6 ຫຼຽນເງິນ ແລະ 7 ຫຼຽນທອງ, ລວມທັງໝົດ 32 ຫຼຽນ. ການຈັດງານມະຫະກຳກິລາຄົນພິການແຫ່ງຊາດປີ 2025 ໃນນະຄອນຫຼວງວຽງຈັນ ຖືວ່າປະສົບຜົນສຳເລັດຢ່າງດີ, ສາມາດບັນລຸຈຸດປະສົງທີ່ວາງໄວ້ ແລະ ເປັນພື້ນຖານສຳຄັນໃນການພັດທະນາກິລາ ແລະ ຊັບພະຍາກອນມະນຸດຂອງຊາດຕໍ່ໄປ, ໂດຍສະເພາະແມ່ນກິລາຄົນພິການ. ໃນກອງປະຊຸມຍັງໄດ້ຮັບຟັງການລາຍງານການຍ້ອງຍໍ ແລະ ການເຮັດປຶ້ມບັນທຶກການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ອີກດ້ວຍ. ງານດັ່ງກ່າວໄດ້ຈັດຂຶ້ນໃນວັນທີ 27 ທັນວາ 2025 ທີ່ນະຄອນຫຼວງວຽງຈັນ, ໂດຍເປັນປະທານຂອງທ່ານ ສົມພົງ ມົງຄົນວິໄລ ປະທານສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ, ມີຕາງໜ້າສູນກາງແນວລາວສ້າງຊາດ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ບັນດາຫົວໜ່ວຍທຸລະກິດ ແລະ ສະມາຊິກເຂົ້າຮ່ວມ. ໃນພິທີ, ທ່ານປະທານສະມາຄົມໄດ້ຂຶ້ນຜ່ານບົດສະຫຼຸບ ຍົກໃຫ້ເຫັນຜົນງານການເຄື່ອນໄຫວປີ 2025 ທີ່ຄະນະບໍລິຫານງານສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ໄດ້ນຳພາສະມາຊິກຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານໄດ້ຢ່າງສຳເລັດຜົນເປັນຢ່າງດີ, ເຊິ່ງມັນສະແດງອອກປີ 2025 ສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ໄດ້ຮັບເອົາສະມາຊິກໃໝ່ໄດ້ສາມຊຸດ ລວມມີ 62 ທ່ານ, ຍິງ 30 ທ່ານ, ອັນໄດ້ເຮັດໃຫ້ມາເຖິງປັດຈຸບັນ ສະມາຄົມມີສະມາຊິກທັງໝົດ 970 ທ່ານ, ຍິງ 605 ທ່ານ, ໃນນັ້ນຢູ່ຂັ້ນນະຄອນຫຼວງວຽງຈັນມີ 614 ທ່ານ, ຍິງ 344 ທ່ານ ແລະ ຢູ່ຂັ້ນເມືອງສາມເມືອງມີ 356 ທ່ານ, ຍິງ 261 ທ່ານ, ໄດ້ນຳພາສະມາຊິກຈັດຕັ້ງສະເຫຼີມສະຫຼອງວັນຜູ້ອາຍຸສູງຄົບຮອບ 5 ປີ ແລະ ວັນຜູ້ອາຍຸສູງສາກົນຄົບຮອບ 35 ປີ, ເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງກອງທັບຄົບຮອບ 76 ປີ, ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ວັນສ້າງຕັ້ງແນວລາວສ້າງຊາດຄົບຮອບ 70 ປີ, ເຂົ້າຮ່ວມຊົມຫໍພິພິທະພັນແຫ່ງຊາດ, ຫໍພິພິທະພັນໄກສອນພົມວິຫານ, ອະນຸສອນອະດີດການນຳ, ລົງຊຸກຍູ້ ແລະ ຖອດຖອນບົດຮຽນໃນການສ້າງຕັ້ງສະມາຄົມຂັ້ນແຂວງໃຫ້ແຂວງຜົ້ງສາລີ, ເຊິ່ງເປັນແຂວງສຸດທ້າຍ, ລົງຊຸກຍູ້ເມືອງໄຊທານີ, ເຊິ່ງເປັນເມືອງທີຫ້າຂອງນະຄອນຫຼວງວຽງຈັນ. ມາຮອດປັດຈຸບັນ, ຄະນະຂົນຂວາຍສ້າງຕັ້ງສະມາຄົມໄດ້ຮັບອະນຸມັດແລ້ວ ແລະ ຄະນະດັ່ງກ່າວພວມຄົ້ນຄວ້າ ແລະ ປະກອບເອກະສານກ່ຽວຂ້ອງ ເພື່ອນຳສະເໜີສ້າງຕັ້ງສະມາຄົມຜູ້ອາຍຸສູງເມືອງໄຊທານີ. ນອກນີ້ຍັງໄດ້ຈັດຕັ້ງການກວດສຸຂະພາບໃຫ້ສະມາຊິກ, ຈັດຕັ້ງປະຕິບັດນະໂຍບາຍຕໍ່ສະມາຊິກໃນເວລາເຈັບເປັນ ແລະ ເສຍຊີວິດ ຄື ສະມາຊິກທີ່ເຈັບເປັນນອນໂຮງໝໍ 73 ຄົນ ເປັນເງິນ 36.5 ລ້ານກີບ ແລະ ເສຍຊີວິດ 13 ຄົນ ເປັນເງິນ 48.3 ລ້ານກີບ ແລະ ອື່ນໆ. ສຳລັບແຜນການປີ 2026 ສືບຕໍ່ປັບປຸງການຈັດຕັ້ງຂອງສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ໃຫ້ສອດຄ່ອງກັບດຳລັດວ່າດ້ວຍສະມາຄົມ ສະບັບລົງວັນທີ 18 ສິງຫາ 2025, ສືບຕໍ່ຮັບເອົາສະມາຊິກໃໝ່ຕາມການສະເໜີຂອງພວກກ່ຽວ, ໂດຍສອດຄ່ອງກັບກົດລະບຽບຂອງສະມາຄົມສະບັບປັບປຸງປີ 2024, ເອົາໃຈໃສ່ສຶກສາອົບຮົມການເມືອງ, ແນວຄິດ ແລະ ຄວາມສາມັກຄີເປັນປຶກແຜ່ນ, ໃຫ້ສະມາຊິກສະເໜີການຈັດຕັ້ງຂັ້ນເທິງເພື່ອຂໍອະນຸມັດເປີດກອງປະຊຸມໃຫຍ່ສ້າງຕັ້ງສະມາຄົມຜູ້ອາຍຸສູງລາວ. ເຊິ່ງມາຮອດປັດຈຸບັນ, ຄະນະຂົນຂວາຍສ້າງຕັ້ງດັ່ງກ່າວ ກໍໄດ້ຮັບຮອງການແຕ່ງຕັ້ງແລ້ວ ແລະ ອື່ນໆ. ໃນຕອນທ້າຍພິທີຍັງໄດ້ຮັບເອົາສະມາຊິກໃໝ່ 21 ທ່ານ, ຍິງເຈັດທ່ານ ແລະ ຮັບການອຸປະຖຳຈາກພາກສ່ວນຕ່າງໆ, ພ້ອມທັງຮັບຊົມສິລະປະຂອງໜ່ວຍສິລະປະສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ, ພົບປະແລກປ່ຽນ, ຮັດແໜ້ນຄວາມສາມັກຄີ ແລະ ອວຍພອນໄຊເຊິ່ງກັນແລະກັນ ເນື່ອງໃນໂອກາດສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ຕ້ອນຮັບປີໃໝ່ 2026 ທີ່ຈະມາເຖິງນີ້. ໃນການລົງມາເຄື່ອນໄຫວທັດສະນະຢູ່ທີ່ແຂວງສາລະວັນໃນຄັ້ງນີ້, ໂດຍການນຳພາຂອງປະລິນຍາເອກ ອິນທະວົງ ໂຄດປັນຍາ, ຫົວໜ້າຄະນະເສດຖະກິດການເມືອງ ແລະ ຄຸ້ມຄອງເສດຖະກິດ, ພ້ອມດ້ວຍຄູອາຈານ ແລະ ນັກສຶກສາທິດສະດີການເມືອງຂັ້ນກາງລະບົບ 6 ເດືອນ, ຮຸ່ນທີ 5 ຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ມາທັດສະນະສຶກສາ ແລະ ຖອດຖອນບົດຮຽນຢູ່ແຂວງສາລະວັນ, ເປັນກຽດຕ້ອນຮັບໂດຍທ່ານ ໂພສີ ແກ້ວສີພັນດອນ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດ, ພ້ອມດ້ວຍຄະນະນຳຄູອາຈານຈາກນັກສຶກສາໂຮງຮຽນການເມືອງ ແລະ ການປົກຄອງແຂວງສາລະວັນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ໂພສີ ແກ້ວສີພັນດອນ ໄດ້ລາຍງານໂດຍສັງເຂບໃຫ້ຮູ້ວ່າ ແຂວງສາລະວັນຢູ່ພາກໃຕ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີເນື້ອທີ່ທັງໝົດ 10,691 ກິໂລຕາແມັດ ຫຼື 1 ລ້ານກວ່າເຮັກຕາ, ມີພົນລະເມືອງທັງໝົດ 465,414 ຄົນ, ເປັນຍິງ 235,839 ຄົນ, ມີແປດເມືອງ, 578 ບ້ານ, 86,508 ຄົວເຮືອນ, ມີ 97,626 ຄອບຄົວ, ປະກອບດ້ວຍຫຼາຍຊົນເຜົ່າ, ເຊິ່ງໃນນັ້ນຊົນເຜົ່າລາວກວມ 59.63 ສ່ວນຮ້ອຍ. ການດຳລົງຊີວິດທຳມາຫາກິນ ບໍ່ວ່າຊົນເຜົ່າໃດ ແມ່ນເອົາການຜະລິດກະສິກຳ, ປູກຝັງ, ລ້ຽງສັດ, ລ່າເນື້ອ, ຫາປາ ເປັນຕົ້ນ. ຈາກນັ້ນກໍແມ່ນການຫັດຖະກຳ, ຕຳແຜ່ນ, ຈັກສານ, ການປູກຝັງສ່ວນຫຼາຍແມ່ນເຮັດນາ, ເຮັດສວນ ແລະ ປູກພືດຜັກອື່ນໆ. ທົ່ວແຂວງມີຄວາມສະຫງົບໂດຍພື້ນຖານ, ເສດຖະກິດຂະຫຍາຍຕົວລະດັບ 5.3 ສ່ວນຮ້ອຍຕໍ່ປີ, ລວມຍອດຜະລິດຕະພັນພາຍໃນ 5 ປີ ຫຼື GDP ບັນລຸ 3,647 ຕື້ກີບ, ສະເລ່ຍຕໍ່ຫົວຄົນໃນປີ 2025 ໄດ້ 17.97 ລ້ານກີບ, ເທົ່າກັບ 915 ໂດລາຕໍ່ຫົວຄົນ. ໃນນັ້ນ, ຂະແໜງກະສິກຳອັດຕາສູງ 56.5 ສ່ວນຮ້ອຍຂອງ GDP, ຂະແໜງອຸດສາຫະກຳ 21.4 ສ່ວນຮ້ອຍຂອງ GDP ແລະ ຂະແໜງບໍລິການ ແລະ ພາສີນຳເຂົ້າ 22.1 ສ່ວນຮ້ອຍຂອງ GDP. ການລົງທຶນຈາກງົບປະມານຂອງລັດປະຕິບັດໄດ້ 1,119 ຕື້ກວ່າກີບ, ເທົ່າກັບ 85 ສ່ວນຮ້ອຍ, ແຜນ 1,312 ຕື້ກີບ. ພ້ອມກັນນີ້, ແຂວງໄດ້ເອົາໃຈໃສ່ຈັດສັນທຶນຊຳລະແກ້ໄຂໜີ້ສິນໃນແຕ່ລະປີ, ເຊິ່ງລວມມີບ່ວງນະໂຍບາຍຂອງລັດຖະບານ ອອກພັນທະບັດ ແລະ ອວຍໜີ້ສາມແຈ. ໃນ 5 ປີ ສາມາດແກ້ໄຂໜີ້ໄດ້ທັງໝົດ 1,165 ກວ່າຕື້ກີບ. ການລົງທຶນຈາກການຊ່ວຍເຫຼືອໄດ້ 495 ຕື້ກວ່າກີບ, ເທົ່າກັບ 57 ສ່ວນຮ້ອຍ, ແຜນ 875 ຕື້ກີບ. ການລົງທຶນຈາກພາກເອກະຊົນພາຍໃນ ແລະ ຕ່າງປະເທດ ໄດ້ 3,845 ກວ່າຕື້ກີບ, ເທົ່າກັບ 94 ສ່ວນຮ້ອຍ ຕາມແຜນ 4,112 ຕື້ກີບ. ການລົງທຶນຈາກແຫຼ່ງທຶນອື່ນໆ ໄດ້ 2,083 ຕື້ກວ່າກີບ, ເທົ່າກັບ 85 ສ່ວນຮ້ອຍ ຕາມແຜນ 2,451 ຕື້ກວ່າກີບ. ການເກັບລາຍຮັບສາມາດບັນລຸເກີນແຜນ 2 ປີຊ້ອນ ກໍຄື 2023 ແລະ ປີ 2024 ລວມຍອດລາຍຮັບໄດ້ 1,077 ຕື້ກວ່າກີບ, ເກີນແຜນ 28.63 ສ່ວນຮ້ອຍ, ຕາມແຜນການແມ່ນ 838 ຕື້ກີບ. ໃນນັ້ນ, ລາຍຮັບພູດຂອງແຂວງໄດ້ 742.07 ຕື້ກີບ, ລາຍຮັບພູດສູນກາງ 335.89 ຕື້ກີບ, ລາຍຈ່າຍທັງໝົດປະຕິບັດໄດ້ 2,172 ຕື້ກີບ, ແຜນການ 2,430 ຕື້ກີບ. ຈາກນັ້ນ, ທາງທີມງານຄູອາຈານ ແລະ ນັກສຶກສາ ກໍໄດ້ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ ແລະ ຍັງໄດ້ຮັບຟັງຄຳຊີ້ແຈງບາງບັນຫາຈາກການນຳຂອງແຂວງສາລະວັນຕື່ມອີກ. ພິທີຈັດຂຶ້ນໃນວັນທີ 26 ທັນວາ 2025 ໂດຍການໃຫ້ກຽດເຂົ້າຮ່ວມຂອງທ່ານນາງ ສີສຸດາ ໂສພາວັນດີ ຫົວໜ້າກົມໂຄສະນາເຜີຍແຜ່ກົດໝາຍ ກະຊວງຍຸຕິທຳ, ມີບັນດາທ່ານຕາງໜ້າກົມ, ຫ້ອງການ, ສູນແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ, ສະຖາບັນຍຸຕິທຳແຫ່ງຊາດ, ພະແນກຍຸຕິທຳນະຄອນຫຼວງວຽງຈັນ ແລະ ບັນດາວິທະຍາກອນ ແລະ ນັກຝຶກອົບຮົມເຂົ້າຮ່ວມ. ທ່ານ ປີ ວາງ ຈົງເຈີ ຫົວໜ້າກົມກວດກາກະຊວງຍຸຕິທຳ ໄດ້ຜ່ານບົດສະຫຼຸບການຝຶກອົບຮົມໃນຄັ້ງນີ້, ເຊິ່ງທ່ານໄດ້ຍົກໃຫ້ເຫັນສະພາບລວມຂອງການຝຶກອົບຮົມ. ການຝຶກອົບຮົມໃນຄັ້ງນີ້ແມ່ນໄດ້ເປີດຂຶ້ນໃນວັນທີ 15 ທັນວາ 2025 ຕາມຫຼັກສູດຂອງຄະນະກວດກາສູນກາງພັກ ແລະ ອົງການກວດສອບແຫ່ງລັດ ແລະ ເນື້ອໃນຝຶກອົບຮົມ ປະກອບມີສອງກຸ່ມວິຊາ ລວມທັງໝົດ 11 ບົດຄື ກຸ່ມວິຊາວຽກງານກວດກາປະກອບມີເຈັດບົດຄື ລະບຽບວິໄນຂອງພັກ ແລະ ການກວດກາລົງວິໄນພາຍໃນພັກ, ກວດກາການຈັດຕັ້ງສະມາຊິກພັກ, ພະນັກງານລັດຖະກອນເມື່ອມີປາກົດການລະເມີດ, ກວດກາພິສູດໃນວຽກງານກວດກາ, ກົດໝາຍກວດກາລັດ ແລະ ລະບຽບການເຄື່ອນໄຫວດຳເນີນການກວດກາ ແລະ ຄະນະສະເພາະກິດ, ການແກ້ໄຂຜົນຂອງການກວດກາ ແລະ ຕິດຕາມກວດກາການປະຕິບັດຜົນຂອງການກວດກາ, ວຽກງານແກ້ໄຂຄຳຮ້ອງຟ້ອງຮ້ອງທຸກ ແລະ ຄຳສະເໜີ, ວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ແລະ ກຸ່ມວິຊາວຽກງານກວດສອບປະກອບມີສີ່ບົດຄື ການສ້າງແຜນການກວດສອບປະຈຳປີ, ການກວດສອບລາຍຮັບວິຊາການ, ການກວດສອບລະບົບຄວບຄຸມພາຍໃນ, ຄວາມຮູ້ກ່ຽວກັບວຽກງານກວດສອບ ແລະ ການກວດສອບງົບປະມານ ແລະ ປະເພດການກວດສອບ. ເຊິ່ງຊຸດຝຶກອົບຮົມຄັ້ງນີ້ມີນັກຝຶກອົບຮົມທີ່ເປັນຄະນະກວດກາພັກກະຊວງ ລວມທັງປະທານ, ຮອງປະທານກວດກາຄະນະພັກ, ຮອງເລຂາ, ຜູ້ເຮັດວຽກງານກວດກາຈາກໜ່ວຍພັກຫ້ອງການ, ບັນດາກົມຄະນະພັກຮາກຖານ, ບັນດາໜ່ວຍພັກຮາກຖານ, ຜູ້ກວດກາຂອງສາມອົງການຈັດຕັ້ງມະຫາຊົນ, ຜູ້ກວດກາຂອງພະແນກຍຸຕິທຳນະຄອນຫຼວງວຽງຈັນ, ກອງປະຕິບັດຄຳຕັດສິນຂອງສານນະຄອນຫຼວງວຽງຈັນ, ຫ້ອງການຍຸຕິທຳເມືອງໄຊທານີ, ເຂົ້າຮ່ວມທັງໝົດ 36 ທ່ານ, ຍິງ 10 ທ່ານ. ຈາກນັ້ນໃນໂອກາດດຽວກັນກໍໄດ້ມີພິທີມອບໃບຢັ້ງຢືນໃຫ້ແກ່ບັນດານັກຝຶກອົບຮົມ, ເຊິ່ງໄດ້ໃຫ້ກຽດມອບໂດຍທ່ານນາງ ອາລຸນນີ ໄຊຍະວຸດ ຮອງຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມວຽກງານກວດ